ຢາກຮູ້ວິທີການນຳໃຊ້ Indicator RSI ສອນວິທີການນຳໃຊ້ Indicator RSI ແດ່. ເຄີຍໃຊ້ແລ້ວ ແຕ່ມັນບໍ່ໄດ້ຜົນ ເປັນຍ້ອນຫຍັງ? Indicator ໂຕ RSI ນີ້ໃຊ້ແນວໃດ? ເປີດແນວໃດ? ແລະ ຈະເຮັດກຳໄລແນວໃດໃຫ້ມີປະສິດທິພາບສູງສຸດ? ວິດີໂອນີ້ມີຄຳຕອບ. ສະບາຍດີທຸກໆຄົນ, ສຳລັບວິດີໂອນີ້ທຸກຄົນກຳລັງຢູ່ໃນຊ່ອງຂອງ DMN ເພັດ ແລະ ກະຢູ່ກັບຂ້ອຍເນາະ DMN ເພັດນີ້ແຫຼະ. ໃນມື້ນີ້ເຮົາຈະມາຮຽນວິທີການນຳໃຊ້ໂຕ Indicator ທີ່ມີຊື່ວ່າ RSI ເປັນ Indicator ທີ່ວ່ານິຍົມໃຊ້ກັນລະດັບໂລກເລີຍ, ບໍ່ແມ່ນແຕ່ Binary Option ທຸກໆຢ່າງທີ່ຢູ່ໃນການເທຣດເນາະ. Indicator ໂຕນີ້ຂ້ອຍກໍເຊື່ອເລີຍວ່າເປັນ Indicator ໂຕໜຶ່ງທີ່ຄົນເນີ້ຍນິຍົມໃຊ້ກັນຫຼາຍທີ່ສຸດເລີຍເນາະ. RSI ເນີ້ຍເນາະທຸກຄົນ, ເຮົາອາດຊິອະທິບາຍຄ່າວໆໃຫ້ທຸກຄົນຟັງກ່ອນເດີ້. ຫຼັກການຂອງ RSI ເນາະ, ເຮົາກໍຕ້ອງທຳຄວາມເຂົ້າໃຈກັນວ່າ RSI ມັນແມ່ນຫຍັງເນາະ, ມັນແມ່ນຫຍັງ. ໂອເຄ RSI ເນີ້ຍ ມັນເປັນ Indicator ທີ່ບົ່ງບອກວ່າແຮງຊື້ເນີ້ຍມັນຫຼາຍເກີນໄປຫຼືບໍ່, ແຮງຂາຍເນີ້ຍມັນຫຼາຍເກີນໄປຫຼືບໍ່. ເປັນ Indicator ທີ່ບົ່ງບອກວ່າມີການເໜັງຕີງຂອງລາຄາຫຼາຍໜ້ອຍເທົ່າໃດ. ເປັນການ Overbought Oversold ເນາະ ຫຼືວ່າແຮງຊື້ຫຼາຍເກີນໄປ, ແຮງຂາຍຫຼາຍເກີນໄປນັ້ນເອງ. ເຊິ່ງຂ້ອຍຢາກໃຫ້ທຸກຄົນເນາະ ຈື່ເສັ້ນສາມເສັ້ນນີ້ໄວ້ໃຫ້ດີເນາະ. ມັນຈະມີແນວນີ້ ໂອເຄ ແນວນີ້ ໂອເຄ. ເຊິ່ງມັນຈະມີຄ່າຢູ່ 30 50 ແລ້ວກະ 70. ສາມຄ່າເນີ້ຍ ມັນແມ່ນຫຍັງ? ກ່ອນທີ່ເຮົາຈະໄປເບິ່ງວິດີໂອກັນ, ສຳລັບໃຜທີ່ຍັງບໍ່ມີບັນຊີເທຣດ, ສາມາດເປີດຜ່ານໃຕ້ລິງວິດີໂອ description ນີ້ໄດ້ເລີຍເນາະ, ກົດຕົງເພີ່ມເຕີມຕົງນີ້ໄດ້ເລີຍ. ລິງທີໜຶ່ງເນາະ ຈະເປັນລິງບັນຊີເປີດໂຕ account ຈະມີບັນຊີເດໂມໃຫ້ທົດລອງເທຣດຢູ່ 1000 ຫຼຽນ, ສາມາດຣີເຟຣຊໄດ້ເລື້ອຍໆເລີຍເນາະ, ລິງຕົວນີ້ເລີຍ. ຫຼັງຈາກທີ່ເຮົາກົດລິງມາເນາະ ໃຫ້ທຸກຄົນປ້ອນອີເມວ ແລ້ວກໍຢືນຢັນລະຫັດຜ່ານເນາະ. ລະຫັດຜ່ານນີ້ບໍ່ຈຳເປັນຕ້ອງຕັ້ງເປັນອັນດຽວກັບອີເມວເດີ້, ເຮົາສາມາດຕັ້ງຂຶ້ນມາໃໝ່ໄດ້ເລີຍ. ແລະ ຫຼັງຈາກນັ້ນເຮົາກໍກົດ sign up ຍື່ນຈິກຊໍຕົວນີ້ ແລ້ວເຂົ້າໄປທີ່ອີເມວທີ່ສົ່ງມາເນາະ, ກົດເຂົ້າໄປໄດ້ເລີຍ ແລ້ວກໍກົດ active now. ຂັ້ນຕອນການເປີດບັນຊີກໍຖືວ່າສຳເລັດເປັນທີ່ຮຽບຮ້ອຍ. ແລະ ສິດທິພິເສດສຳລັບຄົນທີ່ເປີດພາຍໃຕ້ການດູແລຂອງຂ້ອຍເນາະ ຈະໄດ້ເຂົ້າກຸ່ມຮຽນຮູ້ສຶກສາເນາະ, ມີແຊແນວທາງການເທຣດຮຽນຮູ້ກັນທຸກໆອາທິດເລີຍເນາະ. ໃຜທີ່ເປີດແລ້ວສາມາດແຈ້ງເຂົ້າມາທີ່ເຟສບຸກຂອງຂ້ອຍເລີຍ. ໂອເຄ ແລ້ວເຈີກັນ. ສາມຄ່າເນີ້ຍ ອັນທີໜຶ່ງເນາະ ຄ່າ 30 ເນີ້ຍ ເຮົາສື່ເຖິງແບບແຮງຊື້ເນີ້ຍ ມັນຢູ່ປະລິມານ 30 ເປີເຊັນ. ໂຕ 70 ນີ້ເດ 70 ນີ້ກະມັນສື່ເຖິງແຮງຊື້ເນີ້ຍມີປະລິມານ 70 ເປີເຊັນນັ້ນເອງເນາະ. ແລ້ວໂຕ 50 ນີ້ເດ ໂຕ 50 ນີ້ກະບົ່ງບອກເຖິງແຮງຊື້ນີ້ 50 ເປີເຊັນນັ້ນເອງ. ແຕ່ວ່າທີ່ເຮົາຈະໃຊ້ຫຼັກໆ ມັນຈະມີຢູ່ສອງໂຕ ກໍຄືເສັ້ນ 30 ກັບເສັ້ນ 70 ໂຕນີ້ເນາະ, ເຫັນບໍ່? ໂຕນີ້ ສອງເສັ້ນ ເຮົາຈະໃຊ້ພຽງແຕ່ສອງເສັ້ນນີ້ເທົ່ານັ້ນເນາະ. ຫຼັກການມັນໃຊ້ແນວໃດລະບາດນີ້? ຫຼັກການມັນກໍຄືເວລາທີ່ເຫັນເສັ້ນສີເຫຼືອງນີ້ເນາະ ມັນທະລຸເສັ້ນ 70 ຂຶ້ນໄປ ແມ່ນມັນບົ່ງບອກເຖິງວ່າແຮງຊື້ນີ້ຫຼາຍເກີນໄປແລ້ວ, ແຮງຂາຍຄວນຈະກັບມາໄດ້ແລ້ວ. ທຸກຄົນກໍຕ້ອງທຳຄວາມເຂົ້າໃຈກ່ອນວ່າ ເວລາກຣາຟເນາະ ເວລາກຣາຟເນີ້ຍ ແຮງຊື້ມັນດັນຂຶ້ນໄປເນາະ ຫຼາຍໆປຶບ ມັນເປັນເທຣນຂາຂຶ້ນປຶບໆໆໆຂຶ້ນມາເນີ້ຍ ມັນຈະເປັນແຕ່ຊື້ຢ່າງດຽວໄດ້ບໍ່? ບໍ່ໄດ້. ສະແດງວ່າມັນກໍຕ້ອງມີແຮງຂາຍເຂົ້າມາເນາະ. ແລ້ວຈຸດນີ້ນີ້ແຫຼະທີ່ມັນຈະບົ່ງບອກວ່າ ໂຕນີ້ນີ້ແຫຼະ ແຮງຊື້ເນີ້ຍມັນຫຼາຍເກີນໄປແລ້ວເນາະ. ເນີ້ຍ ເວລາທີ່ເສັ້ນສີເຫຼືອງນີ້ມັນດັນອອກໄປຈາກໂຊນ 70 ສະແດງວ່າເຮົາຈະນຳໃຊ້ກໍຄືເຮົາຈະກົດຂາຍເນາະ. 70 ເທົ່າຂາຍເນາະ. ແລ້ວເສັ້ນ 30 ນີ້ເດ ເສັ້ນ 30 ນີ້ເດ 30 ນີ້ກໍສື່ເຖິງແຮງຂາຍເນີ້ຍຫຼາຍເກີນໄປແລ້ວ, ແຮງຂາຍເນີ້ຍຫຼາຍເກີນໄປແລ້ວແນວໃດເນາະ. ສົມມຸດວ່າ ແຮງຂາຍເນາະ ມັນເປັນແທ່ງທຽນແຮງຂາຍມາໄປແລ້ວຫ້າຫົກແທ່ງປຶບ ມັນກໍຄວນມີແຮງຊື້ ເພາະວ່າມັນໄດ້ຂາຍຫຼາຍເກີນໄປແລ້ວນັ້ນເອງ. ຖ້າສົມມຸດມັນລົງມາ ເຮົາຈະທຳການຊື້ນັ້ນເອງ. ຫຼັກການຂອງມັນເນາະ ເຮົາຈະທຳການຊື້ ເຮົາຈະທຳການຊື້ເນາະ. ສອງໂຊນນີ້ເຮົາກໍຈະນຳໃຊ້ແນວນີ້. ຖ້າເສັ້ນມັນທະລຸໂຊນ 70 ແມ່ນເຮົາຈະຂາຍ, ຖ້າໂຊນມັນທະລຸໂຊນ 30 ເຮົາຈະຊື້. ຫຼັກການນຳໃຊ້ RSI ງ່າຍໆແຕ່ສ່ຳນີ້ແຫຼະທຸກຄົນ. ແລ້ວບັດນີ້ໃຜມີຄຳຖາມ ສົມມຸດວ່າ ເອີຍ ແລ້ວເສັ້ນ 50 ນີ້ເດ ເຮົາໃຊ້ບໍ່? ຄຳຕອບຂອງຂ້ອຍກໍຄື ຂ້ອຍບໍ່ໄດ້ໃຊ້ເນາະ, ຂ້ອຍບໍ່ໄດ້ໃຊ້ເລີຍສຳລັບໂຕໂຊນ 50 ນີ້. ເພາະວ່າເຮົາຈະເບິ່ງຫຼັກໆແມ່ນໂຊນ 30 ກັບ 70 ເອົາໄວ້ເທຣດໃນຈຸດກັບໂຕນັ້ນເອງເນາະ. ໂອເຄທຸກຄົນ, ຕອນນີ້ເຮົາຢູ່ກັນໃນໜ້າຂອງກຣາຟ BX Trade ແລ້ວເນາະ, ເຮົາຢູ່ໃນແພລດຟອມຂອງ BX Trade ເຊິ່ງເຂົ້າມາໜ້າກຣາຟໃໝ່ໆ ມັນກະຈະເປັນປະມານນີ້ເນາະ. ຂໍຣີເຟຣຊບາດໜຶ່ງ. ເຂົ້າມາໜ້າຕ່າງໃໝ່ໆ ມັນຈະເປັນປະມານນີ້ ໃຫ້ທຸກຄົນເຂົ້າມາຢູ່ທີ່ຕົວນີ້ໄດ້ເລີຍ FX ຫຼື Indicator ເນາະ ໃຫ້ທຸກຄົນເຂົ້າມາຢູ່ນີ້ເດີ້ ໃຫ້ທຸກຄົນເຂົ້າມາຢູ່ Indicator ຫຼືວ່າຕົວ FX ເນາະ ຕົວນີ້ເນາະ ຕົວນີ້ ແລ້ວກໍໃຫ້ພິມຄົ້ນຫາໄປເລີຍ RSI ເນາະ. ໂອເຄ ກົດໄປ ພິມຄົ້ນຫາເລີຍ ຕົວ R ຕົວ S ແລ້ວກໍຕົວ I ເນາະ Relative Strength Index ນັ້ນເອງເນາະ ອັນນີ້ແຫຼະ ກົດເລີຍ ປຶບ ທຸກຄົນຈະເຫັນວ່າມັນຈະໄດ້ເສັ້ນມາປະມານນີ້ເນາະ. ເຮົາບໍ່ຈຳເປັນຕ້ອງຕັ້ງຄ່າຫຍັງເພີ່ມເຕີມ ເຮົາສາມາດໃຊ້ຄ່າ Original ເລີຍ. ແຕ່ໃນນີ້ເພື່ອໃຫ້ທຸກຄົນສາມາດເຂົ້າໃຈໄດ້ງ່າຍ ຂ້ອຍຈະປັບສີໃຫ້ມັນເບິ່ງອອກງ່າຍຂຶ້ນກ່ອນນີ້ເນາະ. ຂໍໃສ່ເປັນເສັ້ນສີຂາວ ແລ້ວກະໂຕ 30 70 ຈະໃຊ້ເປັນເສັ້ນສີຂຽວກັບສີແດງເນາະ. ສີຂຽວ ແລ້ວກະສີ ໂອເຄ ໂອເຄທຸກຄົນ ເຮົາຈະເອົາໂຊນລ່າສຸດໂຕນີ້ເລີຍເນາະ ເຮົາຈະເອົາເບິ່ງໂຊນລ່າສຸດໂຕນີ້ເລີຍ. ທຸກຄົນສັງເກດເບິ່ງວ່າເສັ້ນສີຂາວນີ້ເນາະ ມັນໄດ້ທຳການທະລຸໂຊນ 70 ເນາະ ແລ້ວກະໂຊນ 30 ແມ່ນສອງຕົວລຸ່ມນີ້. ເຮົາຈະໃຊ້ພຽງແຕ່ສອງໂຊນນີ້ເທົ່ານັ້ນເນາະ ເຮົາຈະໃຊ້ພຽງແຕ່ສອງໂຊນນັ້ນເທົ່ານັ້ນ. ເຊິ່ງເຮົາມາທຽບເບິ່ງນຳກັນທຸກຄົນ ເຮົາເອົາຕັ້ງແຕ່ໂຊນທີ່ມັນເລີ່ມຫຼຸດໄປເນາະ ໂອເຄ ນີ້ເນາະ ມັນກໍຈະຢູ່ປະມານນີ້ເນາະ. ເຮົາກໍຈະຄູນເງິນໃຫ້ໄດ້ສາມໄມ້ທຸກຄົນ ໜຶ່ງ ສອງ ແລ້ວກໍອໍເດີທີສາມ ເຮົາກໍຈະວິນຢູ່ໄມ້ທີສາມນີ້ນັ້ນເອງເນາະ. ໂອເຄ ວິນ. ຖ້າສົມມຸດກໍລະນີເທຣດເນາະ ເຮົາຕ້ອງເອົາການເດີນເງິນເຂົ້າມາຊ່ວຍເນາະ. ຈາກເທັກນິກເຮົານີ້ສະເລ່ຍແລ້ວມີວິນເຣດປະມານ 70% 80% ມັນຈະເພີ່ມການເດີນເງິນເນີ້ຍ ຈະເພີ່ມອັດຕາຊະນະເຂົ້າໄປອີກໃຫ້ເປັນ 80 ຫາ 90% ໄດ້ເລີຍເນາະ. ເຮົາກໍຕ້ອງຈັບຈຸດໃຫ້ດີ. ແລ້ວໂຊນແຮງຂາຍເດເນາະ ໂຊນ 30 ເດ ເປັນແນວໃດ? ໂຊນ 30 ກໍຄືກັນເນາະ. ໂຊນ 30 ນີ້ເຮົາກະນຳໃຊ້ຫຼັກການດຽວກັນທຸກຄົນ ສັງເກດເບິ່ງ ຖ້າມັນທະລຸເນາະ ມັນເລີ່ມທະລຸຢູ່ປະມານນີ້ເນາະ ໜຶ່ງເນາະ ໄມ້ທີໜຶ່ງ ໄມ້ທີສອງ ສຳລັບຝັ່ງແຮງຂາຍກໍຄືກັນທຸກຄົນ ສຳລັບຝັ່ງແຮງຂາຍກໍຄືກັນເນາະ. ເຮົາກໍຕ້ອງມາອອກອໍເດີ ແລ້ວບວກກັບການຄູນເງິນເນາະ. ນີ້ ໂຊນມັນເລີ່ມທະລຸຢູ່ ໜຶ່ງ ສອງ ແລ້ວກະອໍເດີທີສາມເນາະ ເຮົາກໍຈະກັບມາວິນຢູ່ໄມ້ທີສາມນັ້ນເອງ ຕົວນີ້. ແຕ່ຖ້າເປັນໃນຊ່ວງນີ້ ໂຊນຕົວນີ້ນີ້ ທຸກຄົນສັງເກດເຫັນເລີຍວ່າ ເວລາທີ່ມັນທະລຸໜ້ອຍດຽວປຶບ ລົງເລີຍ ທະລຸໜ້ອຍໜຶ່ງປຶບ ລົງເລີຍເນາະ ເຫັນບໍ່? ເຮົາກໍສາມາດເອົາອິນດິເຄເຕີຕົວນີ້ເນີ້ຍເປັນຈຸດຄອນເຟີມວ່າຈະກັບໂຕໄດ້ນັ້ນເອງ. ຕົວນີ້ເນາະ ເຫັນບໍ່? ອໍເດີນີ້ເຮົາກໍຂາຍເນາະ ອໍເດີນີ້ກໍຄືກັນ ເຮົາກໍຂາຍ. ຫຼັກການນຳໃຊ້ມັນງ່າຍໆ ທຸກຄົນເນາະ ເຮົາກໍເບິ່ງເສັ້ນໃຫ້ເປັນ. ເວລາທະລຸເສັ້ນ 30 ເຮົາຊື້ ເວລາທະລຸໂຊນ 70 ເຮົາຂາຍ. ກະຈົບກັນໄປແລ້ວສຳລັບວິທີການນຳໃຊ້ RSI ເນາະ. ໃຜບໍ່ເຂົ້າໃຈຢູ່ໃສ ຫຼືວ່າຍັງມີບັນຫາຂ້ອງໃຈຕົວໃດ ຢາກຮຽນຮູ້ຕົວໃດ ກົດຕິດຕາມວິດີໂອນີ້ໄວ້ ຕິດຕາມຊ່ອງຂ້ອຍໄວ້ ແລ້ວດຽວ EP ໜ້າຂ້ອຍຈະມາສອນ ມາແບ່ງປັນເທັກນິກດີໆໃຫ້ກັບເທຣດເດີທຸກຄົນ.